ສຸກສະບາຍດີກັນອີກເທື່ອໜຶ່ງເຈົ້າ. ມື້ນີ້ແຮັບປີ້ພາທົວເນາະ ມາທົວຢູ່ທີ່ປາກຊ່ອງຊິຕີ້ເນາະ. ປາກຊ່ອງຊິຕີ້ເປັນສະເຕດຽມຊະໄປ ເປັນສວນຫຍ້າເນາະ ເປັນສວນເຕະບານເນາະ ແລ້ວກະຮ້ານອາຫານ ແລ້ວກະຟິດເນັດ. ເຊິ່ງວ່າມາແວ່ຫຼິ້ນນຳໝູ່ ແລ້ວກະເລີຍຖືໂອກາດເຮັດເປັນຣີວິວເລີຍຊະເນາະ. ໂອເຄເຈົ້າ ໄປຕິດຕາມວ່າມັນມີຫຍັງແດ່ ດຽວພາໄປເບິ່ງ. ໂອເຄເຈົ້າ. ຊິມີໂຊນຟິດເນັດ ແລະກະຮ້ານອາຫານ ປາກຊ່ອງຊິຕີ້. ຕົວນີ້ຊິເປັນຟິດເນັດ. ໄປ ດຽວພາໄປເບິ່ງ. ປາກຊ່ອງກໍຄືຊິເປັນຕົວນີ້ແຫຼະເຈົ້າ ສະຖານ. ໂອ້ ມີຜູ້ຊາຍດ້ວຍ. ໂອເຄ ໂຊນຟິດເນັດຈົບໄປ. ຕົວນີ້ຊິເປັນໂຊນຮ້ານອາຫານ. ດຽວເພິ່ນຊິຕຽມອຸປະກອນ. ໂຕນີ້ຊິເປັນສະໜາມຫຍ້າເຈົ້າ. ເພິ່ນຊິມີຢູ່ສອງສະໜາມ ມີເດີ່ນຮົ່ມເນາະ ແລະກະກາງແຈ້ງ. ໂຕນີ້ຊິເປັນລານ ເຊິ່ງວ່າຕອນສົງການກະ ເພິ່ນກະເອົາບູດເບຍລົງມາເນາະ. ສົງການກະຊິຢູ່ປະມານນີ້ ລານໂຕນີ້ຊິຈັດບູດເບຍ. ເຈົ້າ ກໍຈົບໄປແລ້ວເນາະ ສຳລັບ EP ນີ້ເນາະ. ເປັນແນວໃດເຈົ້າ ປາກຊ່ອງຊິຕີ້ເນາະ ເປັນຮ້ານອາຫານ ຟິດເນັດ ແລະກະສະໜາມກິລາ ເປັນສະໜາມບານເນາະ ເປັນສະໜາມບານເຕະ. ໂອເຄເຈົ້າ ຢ່າລືມກົດໄລ ກົດແຊ ກົດຕິດຕາມແດ່ເຈົ້າ. ມັກບ່ອນໃດ ມັກຫຼືບໍ່ມັກແນວໃດ ກໍກົດຄອມເມັນກັນໄດ້ເນາະ.